ສະບາຍດີເດີ FC ຝັ່ງລາວຝັ່ງໄທເຮົາເດີ ຕ່າງປະເທດກໍດີເນາະ. ມື້ນີ້ແດບສະຕໍຣີລົງລ້າງອ່າງກົບ ເລີຍມາເຮັດເປັນຄລິບກ່ອນໜ້ອຍໜຶ່ງ ເພາະວ່າໃຊ້ເວລາຫຼາຍມື້ແລ້ວບໍ່ທັນໄດ້ລ້າງ ປະມານ 7 ມື້ແລ້ວບໍ່ເນາະ. ແຕ່ຕາມລະບົບນີ້ແມ່ນ 3 ມື້ລ້າງເທື່ອໜຶ່ງ. ນີ້ກໍແດບສະຕໍຣີກໍບໍ່ມີເວລາແດ່ ງານກໍເຍອະໆ ກໍເລີຍວ່າດົນໆຄ່ອຍລ້າງເທື່ອໜຶ່ງ. ອ່າງກົບກໍໃຫຍ່ແດ່ແຫຼະ ມາເບິ່ງນຳກັນເດີ ຊິພາພີ່ນ້ອງເບິ່ງແດບສະຕໍຣີລ້າງອ່າງກົບເນາະ. ກໍມື້ນີ້ເຮັດເປັນຄລິບໜ້ອຍໜຶ່ງ ປະມານ 7-8 ນາທີ 10 ນາທີ ແຕ່ເຮົາລ້າງມັນເລີຍ ລ້າງເອົາເກີບຖູມັນ ຢ່າງໜ້ອຍມັນກໍໄດ້ອອກສ່ຳປະມານ ຄັນຕີເປັນເປີເຊັນ ປະມານ 10-20% ເນາະພີ່ນ້ອງເນາະ. ລ້າງມັນໜ້ອຍໜຶ່ງ ເປື້ອນ ບໍ່ລ້າງບໍ່. ບໍ່ກິນອາຫານ ຄັນເຮົາບໍ່ລ້າງ ບໍ່ກິນອາຫານ. ເປັນກົບທີ່ແດນສະຕໍຣີຈະທຳພັນພີ່ນ້ອງເອີຍ ເຮັດພັນ ປະສົມພັນເດືອນ 6 ເດືອນ 7 ພຸ້ນແຫຼະພີ່ນ້ອງ. ບໍ່ຄືໜອງດິນເດ້ພີ່ນ້ອງ ໜອງດິນນີ້ ເຮົາບໍ່ໄດ້ລ້າງແບບນີ້ ໜອງດິນ ແຕ່ວ່າໃນອ່າງນີ້ຕ້ອງໄດ້ລ້າງແບບນີ້ພີ່ນ້ອງ. ໜອງດິນນີ້ບໍ່ໄດ້ລ້າງແບບນີ້. ໃນອ່າງນີ້ມັນລະອຽດຢູ່ເນາະ ບໍ່ໄດ້ລ້າງ ມັນສະອາດ. ຕົວນີ້ ຜັກອັນນີ້ມັນກິນພີ່ນ້ອງ ຜັກຕົບ. ມື້ນີ້ນຸ່ງເສື້ອສີໃໝ່ໆແດ່ ເພາະວ່າເຮົາເຮັດຄລິບພີ່ນ້ອງ. ປົກກະຕິນຸ່ງຂອງເປື້ອນໆກວ່ານີ້ ມື້ນີ້ກໍສະອາດສຸດເລີຍມື້ນີ້ ເພາະວ່າໄດ້ເຮັດເປັນຄລິບ. ໃນບໍ່ຊີເມັນນີ້ຕ້ອງເປັນຈັ່ງຊີ້ເດີພີ່ນ້ອງ ຂະຫຍັນລ້າງສາມມື້ເທື່ອໜຶ່ງ.ໃສ່ກະຫຼົບໆໃສ່ນີ້ກະເປັນບ່ອນລີ້ຊ່ອນຂອງກົບ ກົບມັນລີ້ຊ່ອນໃສ່ນີ້ສະບາຍພີ່ນ້ອງ. ແນວແດງນີ້ຕັກຖິ້ມມັນກ່ອນ ກວດຖິ້ມມັນກ່ອນ. ມີກົບຢູ່ນີ້ຊິເອີຍ ອັນນີ້ຈະເປັນບ່ອນເປີດປິດນ້ຳພີ່ນ້ອງເອີຍ. ມື້ນີ້ເຮົາລ້າງແລ້ວແຫຼະພີ່ນ້ອງ ປະເມີນຄວາມສະອາດປະມານຢູ່ 10-20% ນີ້ແຫຼະພີ່ນ້ອງ. ເປັງ ມີແຕ່ເຮົາເປັງນ້ຳໃສ່ເລີຍ ເປັນນ້ຳບາດານເດີພີ່ນ້ອງ ເປັນນ້ຳບາດານ. ເປີດນ້ຳເລີຍພີ່ນ້ອງ. ເປີດນ້ຳ ບໍ່ມີນ້ຳບໍ່ໄດ້ເລີຍ ກົບຕາຍເລີຍ. ແຕ່ອະນາຄົດເຮົາຊິໄປເຈາະລະບົບອັນນັ້ນຫົວສີດ ເວລາເຮົາລ້າງມັນຊິສະອາດກວ່າ. ແຕ່ວ່າປັດຈຸບັນນີ້ບໍ່ທັນມີເງິນ ບໍ່ທັນມີເງິນພີ່ນ້ອງ ກໍເລີຍວ່າບໍ່ທັນໄດ້ໃຊ້ລະບົບຫົວສີດ. ປະເມີນຄວາມສະອາດປະມານຢູ່ 20-30% ນັ້ນພີ່ນ້ອງ. ກົບບັກໃຫຍ່ ອັນນີ້ຈະເປັນຕົວເມຍເດ້ ຕົວໃຫຍ່ ຕົວເມຍ ຕັດມີໄຂ່. ລໍລຸ້ນເດືອນມີນາ ອາດຊິມີໄຂ່ຂາວແຫຼະ ແຕ່ບໍ່ທັນມີໄຂ່ແດງ ໄຂ່ດຳ ບໍ່ທັນມີໄຂ່ດຳ ອາດຊິມີໄຂ່ຂາວແຫຼະ. ຊິໄດ້ຈົບຄລິບເດີພີ່ນ້ອງເດີ. ຂອບໃຈທຸກຄົນທີ່ເຂົ້າມາຮັບຊົມເດີ ຝັ່ງລາວຝັ່ງໄທເຮົາເດີ. Thank you very much ເດີ for to see the story. Thank you very much ເດີ. ຂອບໃຈຫຼາຍໆເດີ. ເຈີກັນໃໝ່ໃນຄລິບໜ້າອີກພີ່ນ້ອງເອີຍ. ບາຍບາຍ.